ເອົາ ພີ່ນ້ອງເອີຍ ມື້ນີ້ມາຊື້ຊຸດໃຫ້ລູກສາວ. ເອົາ ເພິ່ນຕຽມແລ້ວ ງາມແລ້ວຕອນນີ້. ຫັນໜ້າມາ ຫັນຫຼັງມານຳ. ໂອ້ ໄດ້ກະເປົາໃຫຍ່ ໃສ່ປຶ້ມໃສ່ສໍ ພີ່ນ້ອງເອີຍ ຄົບເຄື່ອງມື້ນີ້ ພີ່ນ້ອງເອີຍ. ເອົາ ເບິ່ງ ເອົາຫຍັງອີກບັດຕານີ້ ຂາດຫຍັງ? ປຶ້ມ. ມື້ນີ້ພາລູກພາເມຍມາຊື້ຊຸດນັກຮຽນໃຫ້ລູກສາວ ພີ່ນ້ອງ. ຂອບຄຸນຜູ້ໃຫຍ່ໃຈດີເນາະ ເພິ່ນໂອນເງິນມາໃຫ້ຊື້ຊຸດນັກຮຽນ ແລະກະອຸປະກອນການຮຽນເນາະ ພີ່ນ້ອງເນາະ. ພໍ່ກ້ອງກໍມາແຕ່ເຊົ້າເລີຍມື້ນີ້ ເພາະວ່າມັນເປັນຕະຫຼາດນັດ ພາກັນຊື້ຂອງກິນມາເລີຍເນາະ ພີ່ນ້ອງເນາະ. ເພາະວ່າຖ້າວ່າອັນເງິນເຫຼືອຊື້ຊຸດນະ ພີ່ນ້ອງ ແຕ່ວ່າບໍ່ເຫຼືອກໍຊື້ພວກຜັກພວກຫຍ້າເລີຍມາເຮັດກິນເນາະ ພີ່ນ້ອງເອີຍ. ເພາະວ່າມື້ເຊົ້ານີ້ຝົນຕົກ ພີ່ນ້ອງເອີຍ ກໍເລີຍອອກມາສວຍເລັກນ້ອຍ. ຕອນຮອດພີ້ນະ 8 ໂມງ ຕະຫຼາດບ້ານປະໜາມ. ດຽວໄປຍ່າງໄປເບິ່ງນຳກັນ ພີ່ນ້ອງເອີຍ ຊົມບັນຍາກາດນຳກັນ. ແລ້ວກໍຈະໄປຫາເບິ່ງເສື້ອນັກຮຽນ ແລະ ອຸປະກອນການຮຽນ ພວກກະປ໋ອງກະເປົານີ້ແຫຼະ ພີ່ນ້ອງ. ໄປ ໄປນຳກັນເດີ ພີ່ນ້ອງເດີ. ອັນ ພາເພິ່ນເລາະເບິ່ງໄປກ່ອນ ພີ່ນ້ອງເອີຍ. ບັນຍາກາດຕະຫຼາດຕອນເຊົ້າ ພີ່ນ້ອງ ບ້ານປະໜາມ ເມືອງມະຫາໄຊ ແຂວງຄຳມ່ວນເນາະ. ບັນຍາກາດຍາມມື້ເຊົ້າ ເພິ່ນມາຂາຍຂອງຢູ່ຂອງກິນ ຂອງໃຊ້ຂອງສອຍ. ແຕ່ວ່າເປົ້າໝາຍມື້ນີ້ພາກັນມາຊື້ຊຸດນັກຮຽນໃຫ້ລູກສາວແຫຼະ ພີ່ນ້ອງເອີຍ. ເພາະວ່າຜູ້ໃຫຍ່ເພິ່ນຝາກມາໃຫ້ມື້ວານ ມື້ກ່ອນນີ້ນຳເນາະ ພີ່ນ້ອງເນາະ. ເພິ່ນບອກຊື້ເລີຍ ເພິ່ນວ່າ ໃຫ້ລູກສາວຮຽນເກັ່ງໆ ເພິ່ນວ່າ. ເພິ່ນກໍຊັບພອດຊ່ວຍເຫຼືອພໍ່ກ້ອງເຕັມທີ່ ພີ່ນ້ອງເອີຍ ຜູ້ໃຫຍ່ກໍໄດ້. ຕະຫຼາດກໍມີຂອງຢູ່ຂອງກິນໂຊນນອກ ພີ່ນ້ອງ. ໂຊນໃນເພິ່ນຈະຂາຍເສື້ອຜ້າ ແລະກໍຂອງໃຊ້ ຂອງຊຳຕ່າງໆເນາະ ພີ່ນ້ອງເນາະ. ຫາເລາະເບິ່ງ ເພາະວ່າຊື້ກ່ອນ ພີ່ນ້ອງ. ມື້ນີ້ວັນທີ 18 ເດືອນ 8 2026 ເນາະ. ເພາະວ່າວັນທີ 1 ເພິ່ນຈະເປີດໂຮງຮຽນເນາະ ພີ່ນ້ອງເນາະ. ເອົາເນາະ ພີ່ນ້ອງເນາະ ມື້ນັ້ນນັດລາວໄວ້ ແລ້ວກໍຊິມາເບິ່ງຊຸດນັກຮຽນ ກະປ໋ອກກະເປົາ ແລ້ວກໍອຸປະກອນການຮຽນຕ່າງໆນະ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິຄິດໃຫ້ລາຄາເທົ່າໃດເນາະ ພີ່ນ້ອງເນາະ. ເອົາຄົບຊຸດເລີຍເນາະ. ດຽວຍ່າງເຂົ້າໄປເບິ່ງນຳກັນ. ໂອ້ ຂາຍດີຢູ່ບໍ່ຊ່ວງນີ້? ກໍບໍ່ປານໃດ ປານໃດເນາະ. ຕົກ ບ່ອນລາວຖ່າຍມື້ນັ້ນເດ້ ຖ່າຍຮູບມື້ນັ້ນເດ້. ເອົາ ພີ່ນ້ອງເອີຍ ແຂນສັ້ນ ເສື້ອສິ້ນຄົບເລີຍ. ເອົາ ພີ່ນ້ອງເອີຍ ດຽວໃຫ້ເພິ່ນເລືອກໃຫ້ເນາະ ເອົາພໍດີງາມເລີຍ ເພາະວ່າມາຊື້ກ່ອນ ຢ້ານບໍ່ມີເວລາເນາະ. ເອົາ ເພິ່ນຂາຍຢູ່ປະໜາມນີ້ແຫຼະ ພີ່ນ້ອງເອີຍ ຝາກເບິ່ງ ຮ້ານປະໜາມ. ເອົາຕີນແດງຕີນຂາວ ຕີນຂາວ ນ້ອຍ ສັ້ນເນາະ. ເອົາ ໃຫ້ເພິ່ນເລືອກກ່ອນ ພີ່ນ້ອງເອີຍ ເລືອກໃຫ້ຖືກໃຈ. ໃສ່ເບິ່ງເລີຍ ດຽວໃສ່ເບິ່ງ ແລ້ວກໍຖ່າຍຮູບເລີຍ. ໃສ່ເລີຍ ໃສ່ພໍເບິ່ງເລີຍ ແລ້ວກໍໃສ່ໃຫ້ຜູ້ໃຫຍ່ເພິ່ນເບິ່ງນີ້ເນາະ ພີ່ນ້ອງເນາະ. ມີເສື້ອມີສິ້ນຄົບເຄື່ອງ ຮ້ານເພິ່ນນະ ພີ່ນ້ອງເນາະ. ເສື້ອກັນຮ້ອນກັນໜາວກໍມີ. ມາແຕ່ເຊົ້າ ພີ່ນ້ອງເອີຍ. ຕອນນີ້ຄົນກໍໃນຕະຫຼາດກໍອອກຍາກມາຍາກຈັກໜ່ອຍ ພີ່ນ້ອງເອີຍ. ເອົ້າ ໜ້າຊິພໍດີເນາະໂຕນີ້. ລອງໃສ່ເອົາ ລອງເອົານະ ນຸ່ງເລີຍ. ນຸ່ງລອງເບິ່ງ ລອງນຸ່ງເບິ່ງ. ມັນຈັ່ງບໍ່ໄດ້ເສຍເວລາ. ນຸ່ງໃຫ້ຕິແຫຼະ. ເພິ່ນບໍ່ ໃຫຍ່ແລ້ວເນາະ ນຸ່ງບໍ່ເປັນກໍຊິວ່າຈັ່ງໃດ. ໃສ່ເສື້ອເດ້. ໃສ່ແນວເກາະ ມີແນວເກາະບໍ່? ອັນນັ້ນແຫຼະໄດ້ ອັນໃດເມື່ອອັນນັ້ນຍ້າຍເອົາ. ວ່າໜຸ່ມແຖວເອິກຕົວນະ. ເອົາລົງຢ່າງນີ້ກໍໄດ້. ເອົາລົງງາມໆຕິ. ດີບໍ່? ໃສ່ຊຸດດູ ໃສ່ເສື້ອດູ ເສື້ອຂາວເດ້ ພີ່ນ້ອງເອີຍ. ນັກຮຽນນຳໜ້າມາດູ ສາວນັກຮຽນ ປ.3 ປີນີ້ ພີ່ນ້ອງເອີຍ. ປ.3 ພຸ້ນເນາະ ວັນທີ ປີກາຍນີ້ຢູ່ ປ.2 ຮຽນໃຫ້ມັນເກັ່ງເດີ ປັດຕານີເດີ ພີ່ນ້ອງເອີຍ. ລົງຫຼາຍແລ້ວ ມື້ນີ້ໜ້າຊິລົງຫຼາຍແລ້ວແຫຼະ. ວານນີ້ໄປຖ່າຍເບິ່ງກໍຄືມັນບົກລົງຫຼາຍຢູ່ ວານນີ້ກໍໄດ້ ເບິ່ງຂ້ອຍຢູ່ບໍ່? ຂ້ອຍຕິດຕາມ ຢູ່ ເນາະ ແຕ່ທາງວຽດນາມ. ພີ່ນ້ອງເອີຍ ມື້ນີ້ກະມາຊື້ຮ້ານລາວເນາະ ພີ່ນ້ອງເນາະ. ເຈົ້າບໍ່ໄດ້ກົດໄລໃຫ້. ຖ່າຍເບິ່ງບັນຍາກາດບ້ານເຮົາ. ບາງຄົນກໍເພິ່ນບອກວ່າ ໂອ້ຍ ໄປຖ່າຍ ໄປບອກທາງແດ່ ຢາກໄປຢາກມາ. ບາງຄົນຢ້ານຕັດສິນໃຈຜິດຫັ້ນນະ. ພີ່ນ້ອງເອີຍ ໄດ້ຮັບພໍດີບໍ່? ພໍດີ ພໍດີ. ເໜັບໃນລອງເບິ່ງງາມໆ. ເອົາ ພີ່ນ້ອງເອີຍ ເສື້ອຜ້າໜ້າແພມາຕຽມໄວ້ ໃສ່ເກີບແຕະເພິ່ນວ່າ ນັກຮຽນກໍໄດ້ ຮຽນບ້ານເຮົາ ພີ່ນ້ອງ. ສາວ ເຮັດໃໝ່ເບິ່ງ ໃສ່ຊຸດໃໝ່ ໃສ່ເຂົ້າໃນງາມໆ ເບິ່ງດູ. ຊື້ຊຸດໃໝ່ ຍັງບໍ່ທັນໄດ້ຊິນ. ຊິນກັນເດີບັດນີ້. ອ່ະ ພີ່ນ້ອງເບິ່ງກ່ອນ ຈະມີຂາສົ່ງແປດອອກມາເນາະ. ບໍ່ເປັນຫຍັງ ດຽວໄປຖ່າຍໜ້າຮ້ານລາວອີກ. ເບິ່ງກະເປົາດູ ໃສ່ກະເປົາອີ່ຫຼ້າ ໄປເລືອກເບິ່ງດູ. ສິ້ນລະໂຕໃດເກາະ ໂຕລຸງແລ້ວເນາະ. ເອົາ ດຽວໃຫ້ເພິ່ນໄປເລືອກກະເປົາ ແລ້ວກະປຶ້ມມິກຊໍ ພີ່ນ້ອງເອີຍ. ເອົາມັນອັນ ເອົາເຜື່ອໄວ້ເລີຍກະເປົາ ເພາະວ່າສູງໄວ້. ມັກສີໃດລະ ມັກສີໃດ? ເບິ່ງມັກກ່ອນ ມັກສີຟ້າໃດ. ສີຟ້າຕົວນີ້ບໍ່ມີບໍ່? ມີບໍ່? ຂາດໄວ້ບັດນະ. ເອົາແບບດີໄປເລີຍ. ບໍ່ ສີນີ້ບໍ່ມີ ມີແຕ່ສີນີ້. ສີໃດ? ນີ້. ຕົວນີ້ມີກາຕູນ ຕົວນີ້ມີກາຕູນເດ້. ເອົາບໍ່? ບໍ່ມັກບໍ່ສີແດງ? ອີ່ຫຼ້າມັກສີນີ້ບໍ່? ມັກສີນີ້ກໍເອົາສີນີ້ ລອງໄຟເບິ່ງດູ. ລອງເບິ່ງດູ ງາມບໍ່? ຕໍ່ສາຍດູ. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ມື້ນີ້ມາຊື້ຊຸດໃຫ້ລູກສາວ. ເອົາ ເພິ່ນຕຽມແລ້ວ ງາມແລ້ວຕອນນີ້. ຫັນໜ້າມາ ຫັນຫຼັງມານຳ. ໂອ້ ໄດ້ກະເປົາໃຫຍ່ ໃສ່ປຶ້ມໃສ່ສໍ ພີ່ນ້ອງເອີຍ. ຄົບເຄື່ອງມື້ນີ້ ພີ່ນ້ອງເອີຍ. ເອົາ ເບິ່ງ ເອົາຫຍັງອີກບັດຕານີ້? ຂາດຫຍັງ? ປຶ້ມ ປຶ້ມມີເລີຍຊະ. ເອົາອີກຊະ ປຶ້ມເອົາອີກຈັກຫົວ. ເອົາ ເບິ່ງຂາດຫຍັງຕອນນີ້? ພໍແລ້ວບໍ່? ຊື້ຫຍັງຕອນນີ້? ເອົາ ພີ່ນ້ອງເອີຍ ຊື້ຊຸດຊື້ຫຍັງກໍຕຽມລຽບຮ້ອຍເນາະ ພີ່ນ້ອງເນາະ. ລູກສາວ ຂອບຄຸນຜູ້ໃຫຍ່ໃຈດີເນາະ. ກະເປົາ ພີ່ນ້ອງ ກະເປົາກໍງາມ. ປີນີ້ເຄື່ອງອຸປະກອນຕ່າງໆ ຢາກລາຄາສູງຈັກໜ້ອຍ ພີ່ນ້ອງ. ປີນີ້ເອົາມາຊື້ໄວ້ຊະກ່ອນ ພີ່ນ້ອງ ພໍຮອດມື້ມັນໜ້າຊິຂຶ້ນກວ່າເກົ່າເນາະ. ເພາະວ່າການໄປການມາກໍຍາກ ພີ່ນ້ອງເອີຍ. ຕອນນີ້ຫົນທາງການໄປການມາເຂົ້າໃນເມືອງກໍຍາກ ພີ່ນ້ອງເອີຍ ການສັນຈອນກໍໄດ້ ເພາະວ່າທາງຂາດຫຼາຍເສັ້ນຫຼາຍ ພີ່ນ້ອງ. ຕອນນີ້ ມາຕະຫຼາດເນາະພີ່ນ້ອງ ຄົນກຳລັງຫຼັ່ງໄຫຼມາ ເພາະວ່າມັນກະສວຍຈັກໜ່ອຍເນາະ ຄົນກະເລີ່ມຫຼັ່ງໄຫຼມາ ເພາະວ່າມັນອອກຍາກພີ່ນ້ອງ ອອກຈາກໝູ່ບ້ານຍາກ. ຕອນນີ້ເພິ່ນກະພາກັນມາຈັບຈ່າຍຊື້ສອຍຫັ້ນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ດຽວເບິ່ງສະຫຼຸບນຳກັນຕອນສຸດທ້າຍເນາະພີ່ນ້ອງເນາະ. ເນາະ ເວລາເຊັກບິນພີ່ນ້ອງເອີຍ. ໄປ ໄປຕັນໃສແຫຼະ ເອົາແຕ່ໂທລະສັບນຳ. ເອົາ ຍິງເຮັດແຕ່ແຂ້ວ. ເອົາ ພີ່ນ້ອງເອີຍ ໄດ້ຊຸດໄປແລ້ວ ເຫຼືອແຕ່ໄປຫາເລາະເບິ່ງຂອງຢູ່ຂອງກິນ ແລ້ວກະພວກອຸປະກອນເລັກນ້ອຍອີກເນາະພີ່ນ້ອງເນາະ. ເອົາ ນີ້ລະພີ່ນ້ອງເອີຍ ທາງໄປທາງມາກະຍາກແດ່ ເປື້ອນແດ່ ໄປຍ່າງ ໄດ້ຄົບແຫຼະ ຍ່າງເບິ່ງແນວກິນເລາະຕະຫຼາດອີກພີ່ນ້ອງເອີຍ. ເລາະເບິ່ງຈັກໜ່ອຍກະຊິພາກັນເມືອບັດຕອນນີ້ເນາະ. ເອົາ ພີ່ນ້ອງເອີຍ ທາງໄປທາງມາກະເປື້ອນ ຝົນຕົກເນາະ ມື້ຄືນນີ້ກະໄດ້. ເອົາ ພີ່ນ້ອງເອີຍ ດຽວຝາກຕິດຕາມອີກເທື່ອໜຶ່ງເດີພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຊິພາກັນກັບແລ້ວ ບັດຕອນນີ້ພາລູກສາວມາຊື້ຊຸດ ມີໂບອີກບໍ່? ໃສ່ດູແນວໃດ ໃສ່ໂບ ໃສ່ທາງຫຼັງ. ພີ່ນ້ອງເອີຍ ນັກຮຽນລາວຕ້ອງມີໂບ ແຕ່ວ່າຊຸດມາຈາກໄທຊິໄດ໋ ແມ່ນບໍ່ນີ້? ມີລາວ ໄທແຫຼະ ຕັດສະໝໍເທສະເໝີ. ກະຊື້ຂອງຢູ່ຂອງກິນພີ່ນ້ອງ ເງິນທີ່ເຫຼືອຈາກຜູ້ຫຼັກຜູ້ໃຫຍ່ມາໃຫ້ ແລ້ວກະຈະໄປຊື້ປຶ້ມ ຊື້ສໍ ຊື້ໝິກ ຢາງຫຼອກຢາງລຶບພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຕອນນີ້ກະຢູ່ຕະຫຼາດປາໜາມພີ່ນ້ອງເອີຍ ຝົນກະຄືຊິຕົກນີ້ແຫຼະ ບ່າວກ້ອງກະຈະຟ້າວແດ່ຈັກໜ່ອຍເນາະ. ຂອບຄຸນຜູ້ໃຫຍ່ໃຈດີພີ່ນ້ອງເອີຍ ທີ່ໂອນເງິນມາຊ່ອຍເຫຼືອເນາະພີ່ນ້ອງເນາະ. ຊື້ອຸປະກອນການຮຽນໃຫ້ລູກສາວພີ່ນ້ອງເອີຍ.